ສະບາຍດີ, ມື້ນີ້ຈະມາເຮັດຄລິບສຳລັບຄົນທີ່ມີບັນຫາເລື່ອງຊ່ອງຄອດອັກເສບເນາະ, ຊ່ອງຄອດອັກເສບກໍຄືລົງຂາວນັ້ນເອງເນາະ. ລົງຂາວເນີ້ຍມັນມີຢູ່ສອງຊະນິດເນາະ, ຊະນິດໜຶ່ງກໍຄືເຂົາເອີ້ນວ່າລົງຂາວປົກກະຕິ, ຜູ້ຍິງກໍຈະມີຢູ່ແລ້ວເນາະ ລົງຂາວປົກກະຕິ. ສະນັ້ນອີກຊະນິດໜຶ່ງຄືລົງຂາວຜິດປົກກະຕິ. ລົງຂາວຜິດປົກກະຕິຈັ່ງໃດເນາະ? ມື້ນີ້ຈະມາເລົ່າກ່ຽວກັບວິທີແກ້ລົງຂາວແບບຜິດປົກກະຕິ ຄືເປັນຈັ່ງໃດ? ມັນມີອາການຄັນ ມີກິ່ນບໍ່ເພິ່ງປາດຖະໜາເນາະ ແລະທີ່ສຳຄັນ ເວລາຜົວຢູ່ກໍບໍ່ມີຄວາມສຸກ ເພາະມັນເຈັບມັນແສບເນາະ ແລະທີ່ສຳຄັນມັນມີໂອກາດເຮັດໃຫ້ຜູ້ຊາຍ ຫຼືວ່າຄູ່ຄອບຄົວເຮົາຕິດເຊື້ອລົງຂາວນຳນະ ສຳລັບຄົນທີ່ມີຄອບຄົວ. ແຕ່ສຳລັບຄົນບໍ່ມີຄອບຄົວກໍບໍ່ມີຄວາມສຸກແນ່ນອນ ເພາະວ່າມັນຈະພາໃຫ້ເຮົາ ພາໃຫ້ເປັນພະຍາດຮ້າຍແຮງ ເພາະວ່າການລົງຂາວນີ້ຈະເປັນເຫື່ອ. ວັນນີ້ງ່າຍໆຈະມາບອກກ່ຽວກັບວິທີການແກ້ລົງຂາວຜິດປົກກະຕິ ກໍຄືເລື່ອງລົງຂາວຜິດປົກກະຕິກໍຈະເກີດຈາກຫຼາຍສາເຫດນະ. ໜຶ່ງ ກໍຄືຕິດເຊື້ອໄວຣັສ, ສອງ ຄືຕິດເຊື້ອແບັກທີເຣຍນະ, ແບັກທີເຣຍກໍມີຫຼາຍຊະນິດ ໄວຣັສກໍຫຼາຍຊະນິດເນາະ, ແລ້ວກໍຕິດເຊື້ອເຊື້ອລາເນາະ. ສາເຫດທີ່ພາໃຫ້ເປັນແບບນີ້ເນີ້ຍ ມັນເກີດມາຈາກຫຍັງເນາະ? ມື້ນີ້ເປັນບັນຫາຫຼັກຂອງຜູ້ຍິງເລີຍ ທີ່ສົມມຸດເອົາຜູ້ຍິງມາ 100 ຄົນເນີ້ຍ ຈະມີຜູ້ຍິງທີ່ມີບັນຫາເລື່ອງສຸຂະພາບຊ່ອງຄອດເນີ້ຍ ປະມານ 95% ຫຼາຍສົມຄວນເລີຍ. ສະນັ້ນຫຼາຍຄົນກໍຫາວິທີການໃນການດູແລ ຫຼືວ່າປິ່ນປົວຕົວເອງຫຼາຍໆບ່ອນ ແຕ່ເປັນຫຍັງມັນບໍ່ຫາຍ? ຈຸດນັ້ນເນີ້ຍບອກໄດ້ເລີຍ ງ່າຍໆເລີຍທຸກທ່ານ, ເພາະວັນນີ້ຕ້ອງເຂົ້າໃຈຫຼັກການທຳມະຊາດ. ຍິ່ງປັດຈຸບັນເດັກນ້ອຍຍິ່ງເປັນປະຈຳເດືອນໄວທີ່ສຸດເນາະ, ຍິ່ງເປັນປະຈຳເດືອນໄວທີ່ສຸດ. ບາງຄົນ 10 ປີ ບາງຄົນ 11 ປີເນີ້ຍເປັນໄວ, ຍິ່ງການດູແລເລື່ອງຊ່ອງຄອດຕົວເອງເຂົາບໍ່ຮູ້ແນ່ນອນນະ. ມະນຸດເຈຍ ແລ້ວກະຍີ່ປຸ່ນ ອິນເດຍ ແລະຫຼາຍໆປະເທດ ໄປຮຽນກ່ຽວກັບການປິ່ນປົວດູແລແບບທຳມະຊາດ. ເປັນຫຍັງທຳມະຊາດຈຶ່ງດີ? ທຸກຄົນລອງຄິດເບິ່ງຍ້ອນອະດີດ ເມື່ອກ່ອນແມ່ຂອງເຮົາເນາະ ເປັນປະຈຳເດືອນ ບໍ່ມີອາການຄຳວ່າຫງຸດຫງິດເນາະ, ທັງທີ່ເຂົາບໍ່ໄດ້ທັນສະໄໝເໝືອນຄືປັດຈຸບັນ ແລະທີ່ສຳຄັນອັກເສບຊ່ອງຄອດເຂົາຈະບໍ່ມີເລີຍ, ທັງທີ່ເຂົາບໍ່ມີຫຍັງມາອັດ, ເຂົາຢູ່ແບບ ຂໍໂທດເນາະ ປະຈຳເດືອນຍັງບໍ່ໝົດ ພາໄປເຮັດໄຮ່ເຮັດນາ ລົງຫ້ວຍລົງສວນທີ່ມັນສົກກະປົກມັນເປື້ອນ, ແຕ່ເປັນຫຍັງເຂົາບໍ່ມີຈຸດນີ້? ຈຸດນັ້ນກໍຄືຫຼັກການທຳມະຊາດນັ້ນເອງ, ເພາະຄົນເຮົາເກີດຈາກທຳມະຊາດ. ວັນນີ້ຊາລາມີເທັກນິກ ແລະ ມີຕົວດູແລ, ເພາະເມື່ອເຮົາອັກເສບ ຖືກທຳລາຍຈາກແບັກທີເຣຍ ຫຼື ໄວຣັສ ຫຼື ເຊື້ອລາແລ້ວ ມັນກໍຈະພາພັດທະນາ, ຖ້າເຮົາປິ່ນປົວ ແລະ ດູແລບໍ່ຖືກຫຼັກການ ມັນກໍຈະພັດທະນາໄປເປັນພະຍາດໂລກ ພະຍາດອັນຕະລາຍ ຢ່າງເຊັ່ນ ເປັນມະເຮັງປາກມົດລູກຈາກເຊື້ອໄວຣັສ HPV ຫຼື ພາໃຫ້ເປັນພວກຄລາມີເດຍ ຫຼື ຕ່າງໆ ທີ່ພາໃຫ້ຊ່ອງຄອດອັກເສບຈົນໄລຍະກາຍເປັນມະເຮັງ. ສະນັ້ນວັນນີ້ຝາກຜູ້ຍິງທຸກຄົນ ຫຼື ຜູ້ຊາຍກໍໄດ້ ຄົນໃດທີ່ຮັກເມຍ ໄດ້ຟັງຄລິບນີ້ແຫຼະ ນີ້ດູແລດ່ວນ. ວິທີປິ່ນປົວເຊິ່ງຊາລາມີຫຼັກການງ່າຍໆ ທີ່ໃຫ້ທຸກຄົນກັບມາປົກກະຕິນະ, ກັບມາປົກກະຕິໄດ້ ແລະ ທີ່ສຳຄັນຈະໄດ້ຮັບຂໍ້ມູນທີ່ຖືກຕ້ອງໃນການດູແລຕົວເອງແບບທຳມະຊາດ. ສັງເກດສະໄໝເມື່ອກ່ອນ ພໍ່ແມ່ ແມ່ເນາະ ເປັນປະຈຳເດືອນຢ່າງໜ້ອຍ 15-16 ປີຈຶ່ງເປັນປະຈຳເດືອນ ແລະ ປັດຈຸບັນເປັນປະຈຳເດືອນໄວ ຍິ່ງບໍ່ຮູ້ຫຼັກການ. ສະນັ້ນມື້ນີ້ຄືບັນຫາຫຼັກຂອງຄອບຄົວສ່ວນຫຼາຍກໍນີ້. ແນ່ນອນ ຖ້າບໍ່ມີຄວາມສຸກ ຊ່ອງຄອດອັກເສບ ຈັ່ງໃດກໍບໍ່ມີຄວາມສຸກ ເພາະວ່າຜູ້ຍິງເນີ້ຍ ຄວາມງາມຢູ່ທີ່ໃບໜ້າ ແຕ່ຄຸນຄ່າຢູ່ທີ່ຊ່ອງຄອດ. ຖ້າຜູ້ໃດຢາກຫາທາງອອກຂອງຕົວເອງເນາະ ສາມາດຕິດຕໍ່ ແລະ ອິນບັອກກັບວິດີໂອນີ້ເນາະ, ດຽວຈະມີເຄັດລັບວິທີ ແລ້ວກະຕົວທີ່ດູແລ ນັ້ນຄືຜະລິດຕະພັນທີ່ຊັ້ນຢ້ຽມທີ່ຊາລາເອົາມາຈາກສະຫະລັດອາເມລິກາເນາະ. ວັນນີ້ຄລິບນີ້ ຖ້າຜູ້ໃດຮັກຕົວເອງ ໂດຍສະເພາະຜູ້ຍິງ ກໍສາມາດອິນບັອກຖາມເຂົ້າມາເນາະ. ສະບາຍ.